ສະບາຍດີ ດຽວນີ້ກະ 11 ໂມງຕອນເຊົ້າ ພວກເຮົາກະໄດ້ອອກມາຮ້ານອາຫານ ຢູ່ບ້ານທາດຫຼວງເນາະ. ອັນນັ້ນກະຊິເປັນເດີ່ນທາດຫຼວງ ຢູ່ທາງຂ້າງໂຮງແຮມຢູລາ. ດຽວນີ້ພວກເຮົາກະຊິໄດ້ສັ່ງກາເຟກັນເນາະ. ອັນນີ້ກະຊິເປັນຮ້ານຄອຟຟີ ສັ່ງກາເຟ ແລ້ວເພິ່ນກະມີເມນູ ມີຫຼາຍອາຫານເນາະ ມີນູໂດສ ມີຢ່າງ ອັນນີ້ຊິເປັນແບບພາສາລາວກັບພາສາຫວຽດນາມ. What do you want? You want the rice? Cơm trộn bánh xào. ຮະ? Right? ວ່າຈັ່ງໃດເກາະ? ອ່ານໃຫ້ຟັງດູ. Cơm trộn bánh xào là hồng quay. ແມ່ນບໍ່? ແມ່ນ. And it's like we mostly have this night market experience, right? ແປວ່າລາບໄກ່ເນາະ. ແລ້ວກະເຂົ້າປຽກໝູເດ້ງໜຶ່ງເນາະ. ບໍ່ດົນເດ້ເນາະ. ບໍ່ດົນເຈົ້າ ກຳລັງ ກຳລັງ. ໂອ້ ຂອບໃຈ. ປຽກໝູເດ້ງ. ມັນກະມີຄຸກກີ້. ອັນນີ້ຄົວຊອງ. ໂອ້ ນີ້ look at this ຂອງຫວານ. Ooh, Joe, come take a look at this coffee, bro. ຫື? My coffee looks good. Bam! Look at that. That's that coconut coffee, man. It's like my new favorite thing. Oh, this is the coconut coffee, yeah. I'm addicted to it. Okay. Yeah. Like, I'm addicted to it. Like, it's really good. I don't know how to explain it, but it's so good. Americano. ຮະ? Americano ເນາະ ຕົວນີ້. ຖ້າບໍ່ເລື່ອງກິນອັນນີ້ນະ ຢ້ານມັນລວກປາກ. Now that's delicious. ນີ້ຊິເປັນ black. Wow. That is, excuse me. ກະເພົາ chicken. We find places to eat. Yep. This is more like fancier. Yeah, fancier ໜ້ອຍໜຶ່ງເນາະ. You know, you can tell by the plate. No flies. ຮະ? Yeah. Air conditioning. Nice and clean. I don't need that. What you have? ເຂົ້າປຽກ? Yep. ໂອເຄ ອັນນັ້ນຊິເປັນ chicken ບໍ່? ເຂົ້າປຽກໄກ່ບໍ່? ເຂົ້າປຽກໄກ່. ໂອເຄ. No, ເຂົ້າປຽກໝູ. ໂອ້. ບໍ່ມັກເຄັມຫຼາຍ. Okay, let me try it out. ຊິມີ the eggs cooked nicely. And this is, is it chicken? ແມ່ນບໍ່? Yep, ໄກ່. Okay. The chicken. That looks good too. Yeah. I like how she made the egg. Yes, it's good. Good? Yep. Very good. Yep, very good. You call my wife why it's good. Yep. I love that spiciness, you know. And then love that smell of ກະເພົາ. That's a nice looking bowl. It's a good looking meal. Oh, this is a ໂອ້ ເປັນ ceramic ເນາະ. I thought it was metal. So good. ນີ້ເຂົ້າປຽກ come with ໂອ້ ນີ້ກໍກະປິ then bean sprout, chili ກັບອັນ lettuce. ມັນເລີຍຊິຖາມມອດອັນເຂົ້າປຽກນີ້. So how's the ເຂົ້າປຽກ here? ແຊບ ແຊບ ເນາະ. The noodle is sticky and gelatiny and very, very good. It's very clean. The broth is delicious. You know, it's not too salty, and you can tell that they don't use a lot of MSG. 'Cause you know Laos, we love our MSG. Yep. ບໍ່ໄດ້ລ້າງຖ້ວຍເລີຍ. What? ບໍ່ໄດ້ລ້າງຖ້ວຍເລີຍ. ບໍ່ໄດ້ລ້າງຖ້ວຍ. ບໍ່ຕ້ອງລ້າງ. It was good. ຜັດກະເພົາໄກ່ໃສ່ໄຂ່ດາວ. ຖ້ວຍຈານເພິ່ນເຮັດຄັກເນາະ ຈານເພິ່ນ ແລ້ວກະຈານຖ້ວຍອັນນ່າເຂົ້າປຽກຂອງເພິ່ນ. ດຽວນີ້ນະໃກ້ 12 ໂມງເນາະ ເພິ່ນກໍມີ customer. ໂອ້ ມັກກິນແຊບ ລ້ຽງມື້ນີ້ນະ. ລ້ຽງ ລ້ຽງ ລ້ຽງ. ວ້າວ. ຂອບໃຈເດີ. Okay. So how much was it, everything? 180, 84 or something like that. ໂອ້ 184,000? Yeah, about everything with tip, everything about, you know, oh, something. But I don't know. I gave her like 30, 40,000 tip. Mau Mau Cafe, that's the name of it. ໂອ້ ແຕ່ວ່າເຮົາຕ້ອງໄດ້ເມົາເມົາ. ເອີ Mau Mau Cafe. Later that same evening. ດຽວນີ້ກະ 8 ໂມງຕອນແລງ ພວກເຮົາກໍໄດ້ອອກມາ Amari Hotel ຊິມາເຈີ FC. ມື້ນີ້ກໍໄດ້ອອກມານຳ ມາກິນແຊບ. Hey, long time no see. Oh. Nice to see you. Yeah. ສະບາຍດີ. Good to see you again. ເຈີກັນອີກແລ້ວ. ເອີ ເຈີອີກແລ້ວ. ມາ ຄຳ ເພິ່ນຊິມາລິບ ເພິ່ນຊິມາກິນນຳເຮົາ ຄຳ. ກິນຄຳ ພາທ່ຽວ. Oh, he's on his way? Yeah. Okay, cool. Oh, yes. Probably tell him, like, be over there. ໄປກິນ ສາມແຍກນະ. ໄປກິນຢູ່ເທິງ ເອີ ສາມແຍກ. And you guys from Seattle? Yeah. Yes. You know, I lived in Portland 27 years. Wow. And then, I think my friend know you. Oh, yeah? ຄົນນັ້ນນະ ຄົນຢູ່ອັນນັ້ນ ຄົນ Tacoma ຢູ່ນີ້. Ooh, I got family there. ຂະເໝນບໍ່ນະ? No, ບໍ່ຂະເໝນ ບໍ່ ແມ່ນຫວາ? Oh, but they know you, but they follow you too. Oh, yeah, that's cool. Yeah. That's cool. My sister and my, all my sister, they FC. FC. Okay, thank you. ເຂົາເຈົ້າຢາກໄດ້ເສື້ອ. ໂອເຄ ຂ້ອຍຊິເອົາມາໃຫ້. ບໍ່ໄດ້ເອົາມາຫວາ? ເບິ່ງ ຂ້ອຍມີສີແດງ ແລະມີສີດຳ ເບິ່ງເດີ. What size do they need? Large. Large ແຫຼະ. ຢູ່ນີ້ນີ້ ເຂົາເຈົ້າເຮັດຢູ່ເຄື່ອງຢູ່ນີ້ມີ Okay, I got red ones in the van, but, you know, then I got, hold on. This is a large. Right? This is a XXL. ເອີ ໂອເຄ. Okay, that's like, fit ຂ້ອຍ. No, that's like, it's good for sleeping. Yeah, it's good for me 'cause ເຈົ້າເຫັນຂ້ອຍແບບໃດມັນຊິສຸດດີ. But you still look the same. And I got, You think so? ເອີ I got more. ໂອ້ ງາມ ງາມ ໂອເຄ ງາມຂຶ້ນກວ່າເກົ່າເດີເອື້ອຍ. You want me to hold it for you? Yeah. ເອີ ເອີ ປ້າດ ທີ່ເຈົ້າຄືເວົ້າແນວນັ້ນ. ເອົ້າ ກໍງາມຂຶ້ນກວ່າເກົ່າເລີຍເວີຍ. ເອີ. ຫຼາຍປີເດ້ເນາະ 2 ປີບໍ່ໄດ້ເຫັນກັນນະ. ບໍ່ເຫັນກັນ 2 ປີ. Yeah, but ມີໜັງຂຶ້ນ. I got older, but you still look the same. ປ້າຂ້ອຍລະຢາກໄດ້ເສື້ອນຳເຈົ້າແຫຼະວ່າຊັ້ນ ຈອນຢາກໄດ້ວ່າຊັ້ນ ເຈົ້າບໍ່ເຮັດອອກມາ. ໂອ້ ເສື້ອຄົນບ້ານນອກຫວາ? ໂອ້ ໂອເຄ ໂອເຄ ຍັງອັນ ຜົວເພິ່ນຢາກໄດ້. ໂອເຄ ໂອເຄ. ປ້າຂ້ອຍກໍຖາມວ່າ ອັນນ່າ ເອົ້າ ຄືບໍ່ໄປຫາໝໍໂຈ້ບໍ ກັບອັນມອກ ເພາະເປັນ ກໍຈະເປັນແຟນກັນ. ໂອ້. ກໍເລີຍວ່າ ໂອເຄ ມື້ນີ້ແຫຼະ ມື້ນີ້ແຫຼະ ຊິມີດກັນ ຊິມີດເຂົ້ານຳກັນຢູ່. ໂອເຄ ດີໆ. ເປັນຈັ່ງໃດ ມື້ໃດຊິກັບບ້ານ? ຍັງບໍ່ຮູ້ເທື່ອ. ບໍ່ Just like go around. ອີກຈັກໜ້ອຍກໍໄປຕໍ່ວີຊາອີກແລ້ວນີ້. ໂອເຄ that's good. Stay here better than Yeah. ຕອນນີ້ມັນຍັງວຸ້ນກັນ. Yeah. ໂອ້ ວຸ່ນວາຍຫຼາຍເນາະ ອາເມລິກາເຮົານີ້. I show you my pictures of my cars and trucks. ເອື້ອຍນ້ອຍມາຈາກຊີແອດເທິລ. Wow, that's a lot. ກັບອ້າຍຟອງ ຜົວຂອງເພິ່ນເນາະ. ໄດ້ມາເຫັນກັນອີກແລ້ວ. It's been a long time. 2 years. ເອົາມືກ້ອງມາ. That's why That's why I told Mark. I told Mark the first time that I meet you guys, ຂ້ອຍຍັງບໍ່ທັນຮູ້ຜູ້ໃດ. You two are the first couple, first FC that I actually meet here in Laos. I saw that video. Yeah. I saw that video. Yeah. ຕະກີ້ແມ່ນໃຜບໍ່ຮູ້ເດ້ ຄົນບ້ານນອກ. First guy too, huh? Here. Yeah. Yeah, man. Yeah. That's good. Now everybody know you. Yeah. Now ກໍມີຫຼາຍຢູທູບເບີເກີດຂຶ້ນ. ດັງເລີຍເດ້ເຈົ້າດຽວນີ້. ໂອ້ຍ ບໍ່ດັງດອກ. ແລະເປັນແຟນ you and him now. ໂອ້ ເອົາເສື້ອມາໃຫ້ ມາກິນແຊບມາໃຫ້ເດີ. I got you. I got more in the car. Okay, okay, good, good, good. I went to my aunt's house and they're like, "Did you bring any shirts?" I was like, they're like, "Well, you got ຖ່າຍໃຫ້ພີ່ນ້ອງໄດ້ເບິ່ງ ມື້ນີ້ອອກມາອາມາຣີໂຮເທວ. I tell my sister, I say, "Maybe I see you." It's like, then he text you. It's like, oh, I'm so happy because my younger sister, she want you. ເສື້ອນະ. ມາລາວນີ້ດົນແລ້ວບໍ່ນີ້? ວັນທີ 7. ທີ 7. ໂອ້ ໄປຫຼາຍບ່ອນ. ຂໍຖາມໄດ້ບໍ່ ອັນນ່າ ໂຮງແຮມນີ້ຄືນເທົ່າໃດ? ນີ້ໂດນຖືກ ຢູ່ໃນຖືກກ່ອນຢູ່ເມືອງໄທ. ຄືນໜຶ່ງ 100 ໂດລາ. 100 ໂດລາ. 120 ນີ້. ໂອ້ ໂຕນີ້ 120 ໂດລາ. ມີອາຫານເຊົ້າ. ໂອ້ ໂອ້ ຫ້ອງນີ້ຄືຊິງາມດີເນາະ. ແຕ່ວ່າຂ້ອຍ disappointed. I mean, it's not worth it for the breakfast. ໂອ້. Just this time ຂ້ອຍເອົາ without breakfast. ໂອ້ without breakfast. This hotel supposed to be big, you know. Yeah. ມັນອັນນ່າ ຢູ່ໄທ ສ່ວນຫຼາຍເຮົາໄປຢູ່ເມືອງໄທມັນຊິໃຫຍ່. ມັນອັນ food ເຂົາເຈົ້າໃຫຍ່ ຢູ່ນີ້ນ້ອຍໆດຽວໜຶ່ງ ມັນບໍ່ worth it. ໂອ້. Just go eat on your own, I think. It's worth it. Yeah. ບ່ອນກິນເຂົ້າມັນມີຫຼາຍຢູ່ໃກ້ໆ. ມີຫຼາຍຢູ່ນີ້. ບັດນີ້ພວກເຮົາກໍຊິໄດ້ພາກັນຍ່າງເລາະແຖວຄຽມຂອງ. So how you like it so far ຢູ່ປະເທດລາວນີ້? ໂອເຄ. ໂອເຄເນາະ. Yeah. ເຮົາຊິແພລນມາວ່າຊິມາ ຊິພາກັນມາຢູ່ຕອນຣີທາຍ. Wow, that's nice. ກໍເງິນເດືອນຢູ່ ເງິນຣີທາຍຢູ່ພຸ້ນມັນບໍ່ໄດ້ພໍກິນ ແຕ່ເຮົາກໍພໍກິນຢູ່ສຳລັບເຮົາ ເພາະວ່າເຮືອນລາວກໍ pay off ແລ້ວ. ແຕ່ວ່າເຮົາຢາກມາ enjoy life ນະ. ແມ່ນໆ. ມັນຕ້ອງໄດ້ຖ້າລາວ ຂ້ອຍອັນອີກ 2 ປີຂ້ອຍກໍຣີທາຍໄດ້ແລ້ວ. ໂອ້ ໂອເຄ. ແຕ່ລາວຖ່າຍ ລາວຕ້ອງອີກ 5 ປີ. ອີກ 2 ປີເນາະ. Yeah. ກໍແມ່ນແທ້ ອັນນີ້ຂ້ອຍກໍໄດ້ຍິນຫຼາຍຄົນເວົ້າວ່າ ຄັນຢູ່ອາເມລິກາ ຄັນເຈົ້າບໍ່ມີເຮືອນ pay off ຫັ້ນນະ ບໍ່ພໍ. ເງິນຣີທາຍເຈົ້າບໍ່ພໍແນ່ນອນ. ຂ້ອຍຫັ້ນສະບາຍ ຂ້ອຍ ສຳລັບຂ້ອຍ ເພາະວ່າລາວ ເຮືອນລາວ pay off ຂ້ອຍຫັ້ນຣີທາຍ ຂ້ອຍກໍຢູ່ເຮືອນ. ໂອ້. ບໍ່ມີບິວຫຍັງ ມີແຕ່ບິວຄ່າໄຟ ຄ່ານ້ຳ ຄ່າບິວໂຟນ. ແມ່ນໆ. That's it. ແຕ່ວ່າກໍຍັງເສຍຄ່າອັນນ່າ property tax ຢູ່. ແມ່ນໆ. ປີໜຶ່ງ 3,000 ປາຍ. ປີໜຶ່ງ 3000 ປາຍພຸ້ນນະ. ເອີ ບັດນີ້ຈະໄປເຮັດແທັກ ເຈົ້າກໍເຄມບໍ່ໄດ້. ເອີ ໂອ້ ເງິນເຂົາເຈົ້າວ່າບໍ່ຕ້ອງເພອອກວ່າຊັ້ນ ເຂົາເຈົ້າຢາກໄດ້ເຄມແທັກ. ຈ່າຍໝົງເຫຼືອໝົງ 10 ພັນ 20 ພັນ ໃຫ້ເຮົາມາໄດ້ເຄມແທັກນະ. ໂອ້ ໄປເຮັດຫຼາຍໝ່ອງວ່າ ໂອ້ ເຄມບໍ່ໄດ້ວ່າຊັ້ນ ເງິນເຈົ້າເພອອກແລ້ວວ່າຊັ້ນ. ເອີ ກໍດີໄປແບບໜຶ່ງ ບໍ່ດີແບບໜຶ່ງ. ເອີ ເອີ ອັນນີ້ກໍຫຼາຍຄົນເນາະ ກໍຄິດຢາກມາຣີທາຍຢູ່ບ້ານເຮົາ. ອ່າຮະ ຫຼາຍເນາະ. ຂ້ອຍຄິດອັນນ່າ ວ່າມັນຊື້ທາວນຮາວ ຫຼືວ່າເຂົາເຈົ້າບິວເຮືອນແຈັກສັນແລ້ວຫັ້ນນະ ແລ້ວກໍຊື້ລົດ ແລ້ວກໍໄປກັນໄປໄດ້ແລ້ວ. ໂອ້ ສຳລັບພວກຂ້ອຍສອງຜົວເມຍ ກໍຂ້ອຍນະ ເງິນຣີທາຍຂ້ອຍນະ 1500 ນະ ເຫຼືອກິນ ຢູ່ນີ້ໄດ້ແຫຼະ. ໂອ້ yes yeah. ຄັນວ່າຢູ່ພຸ້ນນະ ໄປຊັອບປິງກໍບໍ່ພໍແລ້ວ. ບໍ່ພໍ. ໄປຊັອບປິງ ໄປຊື້ອີ່ຫຍັງມັນກໍບໍ່ພໍແຫຼະ. ເອີ 1500 ມັນຊິມີຫຍັງ? ແມ່ນໆໆ ມັກຊຸມມັກແຊວຄືຂ້ອຍເດ້. ເອີ ບໍ່ພໍ ບໍ່ພໍ ເອີ ບໍ່ພໍ ເງິນ 1500. ໂອ້ that's ໂມເລເລີຍ. ເອີ ພວກເຮົາກໍໄດ້ອອກມາຮ້ານນີ້ເນາະ ສາມແຍກປາກປ່າສັກວ່າຊັ້ນ. ເອ ດຽວນີ້ພວກເຮົາກໍໄດ້ຂຶ້ນມາເທິງຮ້ານອາຫານເນາະ ມາກັບອ້າຍຟອງກັບເອື້ອຍນ້ອຍ ກັບມັກກິນແຊບ. Before that, right? Yeah, it's open. ເພິ່ນກໍເປັນ FC ເຮົາມາ since the beginning ເນາະ. ເພິ່ນມາຈາກ Seattle, Washington. ຮ້ານນີ້ຄັກຫຼາຍ. ສີຫອມ ມັນມີ ຮູ້ບໍ່ ເພຍວັດ ວັດເພຍວັດ. ໂອເຄ ວັດເພຍວັດຢູ່ໃກ້ໆນີ້ ຂີ່ລົງໄປນີ້ບໍ່ຮອດອັນນ່າ 7 ນາທີດອກ ຍ່າງໄປກໍໄດ້ 10 ນາທີ. ມີຮ້ານອັນນ່າ ຮ້ານເຂົ້າປຽກ ເຂົ້າປຽກຫວຽດ ແຊບເດ້. ມື້ນີ້ກະມີມັກກິນແຊບ ແຊບ ປຸ້ນນ້ຳຊີ້ນ ມີປຸ້ນນ້ຳຊີ້ນ ຂອງເອື້ອຍນ້ອຍ ມາຈາກ ປຸ້ນນ້ຳຊີ້ນເຂົາ Seattle, Washington ກັບມີບ່າວຄຳ Travel. ເອີ ເຕັມຈໍພີ່ນ້ອງ ສະບາຍດີເດີພີ່ນ້ອງເດີ. ເຕັມຈໍ ເຕັມຈໍ ຮູ້ສຶກວ່າຊ່ວງນີ້ແມ່ນຈັດໜັກຫຼາຍ ກິນແຊບເກີນມາກ. ເອີ ແຊບຫຼາຍ. ອັນນີ້ແຫຼະຢູ່ດີກິນດີເນາະ. ເອີ ກິນເລັກໂພດ ມັນເກີນໂຄຕາ ມັນກິນດີໂພດ. ໄປຢູ່ແຖວໃດລະ? ວຽງ. ໂອ້ ຢູ່ວຽງເລີຍບໍ່? Maybe ທາດຫຼວງ ຄັນເຊ. Oh yeah, we got a lot of I like to stay here. ຄົນທີ່ເຈີໄດ້ ລົມພັດເຢັນ. ພາຍຸນະນີ້ເນາະ ພາຍຸເຂົ້າມາແລ້ວ. ໂອ້ damn ລືມເອົາໝາກກະທັນ ໝາກກະທັນ my cousin Like this. Like this, yeah, yeah. And my cousin, she packed it for me. I forgot to grab it. ໄປຊື້ຢູ່ອັນ ລົງນາ ລົງນາ ບົວບານກະຈັງ ເບີ 13 ຂອບໃຈເຊັກ ເປັນໂລກນີ້ຫຼາຍ. ເອົາ Yeah, I went over to their house. Yeah, I like ອັນນີ້ໝາກຫຍັງ? ໝາກຫຍັງກໍໝາກກະທັນ. ກະທັນ ໄປພຸ້ນກະຖາມເຂົາກ່ອນ ເປັນຫຍັງໝາກຫຍັງ ໝາກກະທັນກຸງເທບ. ມາອາບນ້ຳໄດ້ ຢາກມາອາບ ໄມ່ມີຂ້າມ ໄມ່ມີ. Swimming pool ຢູ່ໃສນີ້? Upstairs ພຸ້ນນະ ເທິງຊັ້ນ 3 ພຸ້ນນະ. ຊັ້ນ 3 ພຸ້ນນະ. Good view ຂະໜາດເລີຍເດ້. ວ້າວ ແມ່ນຢາກມາ hang out ມາໂລດ. ໄອ້ຊອມມີແຕ່ຄ່ຳລະມາ hang out ນຳ. Yeah. ແລ້ວຢູ່ນີ້ດົນບໍ່ນີ້? ຊິຢູ່ນີ້ບໍ່ດົນຢູ່ບໍ່? Monday. ໂອ້ ອັນວ່າບ່ອນໄຟວ່ານະ swimming pool ນະ. ໂອ້ ມີວິວ ມີ grass. ກະສົມລາຄາເນາະ. ມື້ນີ້ເຮົາກໍຂໍຂອບໃຈເອື້ອຍນ້ອຍກັບອ້າຍຟອງເນາະ ເພິ່ນກໍເປັນ FC ຂອງພວກເຮົາມາຈາກ Seattle, Washington ເພິ່ນກໍໄດ້ລ້ຽງເຂົ້າລ້ຽງນ້ຳພວກເຮົາ. ວັນນີ້ກະເດິກແລ້ວເນາະ ພວກເຮົາກະຊິໄດ້ກັບໄປພັກຜ່ອນ ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.